ສະບາຍດີ ສະບາຍດີຕອນສວຍເດີທຸກຄົນ. ຊ່ອງວິລະມຸນພາກິນພາທ່ຽວມາແລ້ວເດີ. ມື້ນີ້ມາພາກິນກ່ອນເນາະ ມື້ໜ້າຈັ່ງພາທ່ຽວ. ມາກິນເຂົ້າສວຍນຳກັນທຸກຄົນ. ມື້ນີ້ກໍມີເຂົ້າກ້ອງ ແລ້ວກໍມີນີ້ ແກງຈືດໝູສັບ ແລ້ວກໍມີແກງເຫັດ ແກງເຫັດເຟືອງໃສ່ອັນຜັກໄຊຫັ້ນນະ ຜັກໄຊ ຫຼືວ່າຜັກມະລະຫັ້ນນະເນາະ ແລ້ວກໍຊິມີຜັກກັບແກ້ມເຕັມເລີຍທຸກຄົນ. ນີ້ໆ ແຕ່ຂ້ອຍເອົາມາກິນກັບຫຍັງບໍ່ຮູ້. ມາກິນນຳກັນ ມາກິນນຳກັນ ນີ້ ກິນເຂົ້າສວຍ ເຂົ້າສວຍເດີ. ມາ ມາ ບໍ່ຕ້ອງກິນຫຍັງຫຼາຍເນາະ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ເອົາຫຍັບນີ້ໄປກ່ອນ. ມາກິນນຳກັນເດີ ເຂົ້າສວຍ ກິນເຂົ້າຄາບດຽວຄືເກົ່າ ເຊົ້າສວຍແລງ. ເພື່ອສຸຂະພາບ. ມື້ແລງກະ ບາງມື້ກະມີຜັກ ຜັກໜຶ້ງ ບາງມື້ກະບໍ່ໄດ້ກິນຫຍັງ ກິນແຕ່ນ້ຳແລ້ວແລ້ວ. ແກງເຫັດເຟືອງໃສ່ເຫັດສົ້ມ ແລ້ວກະຂົມພ້ອມ ຜັກໄຊເນາະ. ອັນນີ້ແກງຈືດໝູສັບ ໃສ່ຜັກຕຳລຶງ ຫຼືວ່າຕຳນິນເນາະ ຢູ່ລາວເອີ້ນຕຳນິນ. ແຊບໆນຳກັນເດີ. ມະລະເພິ່ນເອົາມາກິນຕຳໝາກຫຸ່ງ ກິນກັບລາບ ກິນກັບຊອຍຈຸເນາະ ຂ້ອຍເອົາມາກິນກັບແກງຈືດ. ເຂົ້າກ້ອງກຳ. ແຊບ ຫິວກິນອັນໃດກໍແຊບ. ນີ້ອັນຍອດຜັກ ມີໜຶ້ງມາອຶນຳ ອຶນ້ອຍ. ເພິ່ນຮ້ອນໆ ມີແຮງ ມີແຮງ. ມາລະ. ຂ້ອຍເອົາມາຫຍ້ຳກິນແລ້ວເນາະ ແກ່ນມັນຂ້ອຍກໍບໍ່ເອົາອອກ. ໄປແລ້ວທຸກຄົນ ບາຍບາຍ ເຈີກັນຄລິບໜ້າ ຈະອັບເດດໃຫ້ເບິ່ງຕະຫຼອດທຸກມື້.